ມາ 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 ມື້ນີ້ບ່າວແດກໍຊິມາຣີວິວສວນ. ມື້ນີ້ກໍບໍ່ມີອີ່ຫຍັງດອກພີ່ນ້ອງ ຢູ່ໃນສວນກໍມີແຕ່ ອັນນີ້ກໍເປັນບັນຍາກາດປູກໝາກຖົ່ວ ກໍບໍ່ຢາກງາມປານໃດ. ມື້ນີ້ກໍພໍດີປູກແລ້ວ ກໍພັດວ່າຝົນມັນຢຸດເນາະ ກໍບໍ່ປົ່ງມາ. ທາງນີ້ກໍເປັນກົກກ້ວຍ ໂອ້ ຕາຍເບິດເດີພີ່ນ້ອງ. ທາງນີ້ກໍມາ ໂອ້ ເກັບໝາກເຜັດກ່ອນຈັກຄາວໜຶ່ງ. ໝາກເຜັດນີ້ກໍປອດສານເດີພີ່ນ້ອງ ບໍ່ໄດ້ສີດ ບໍ່ໄດ້ເສອີ່ສັງດອກ ເປັນສວນປອດສານ ປອດສານອິນຊີພີ່ນ້ອງ. ແລ້ວທາງນີ້ກໍເປັນໝາກຖົ່ວເນາະ ສວນເຮົາກໍບໍ່ໄດ້ໃສ່ເຄມີເດີພີ່ນ້ອງ ສີດແຕ່ຢາຂ້າຫຍ້າໃສ່. ທາງນີ້ກໍເປັນ ໂອ້ ອັນນີ້ກໍມາເກັບຫົວສີໄຄເນາະ ບໍ່ຮູ້ວ່າຈະເກັບໄປເຮັດອີ່ສັງ. ອັນນີ້ກໍຫຼົກເອົາ ຫຼົກເອົາແລ້ວພີ່ນ້ອງ ຫຼົກບາງທີກໍພໍໄດ້ໃສ່ຢູ່ພີ່ນ້ອງ ຈັກໃສ່ອີ່ສັງກໍບໍ່ຈັກ ເກັບພໍແຕ່ມັນຫ່ຽວເນົ່າຖິ້ມຊື່ ເກັບພໍແຕ່ຄືວ່າຊັ້ນ. ໂອ້ຍ ເດັດກໍບໍ່ໄດ້ອີກບາດນີ້ ເກັບອີກໜ້ອຍໜຶ່ງພີ່ນ້ອງ ຍັງບໍ່ພໍວ່າຊັ້ນ. ເກັບເອົາມາເນາະ ເກັບຫຼາຍໆໂລດ ເກັບໄປ ນີ້ກໍຍັງເກັບອີກ. ໂອ້ ໂອ້ໂຫ ເກັບໄປເພື່ອອີ່ສັງ ຫຼາຍກະໄດ້ກະດໍ ເຮັດຄືຊິອົບງົວນະພີ່ນ້ອງເນາະ ເສັດຊ້ຳຄືອົບງົວນີ້ ເກັບສີໄຄບໍ່ກະຫຼາຍ ຊິຂາຍກໍບໍ່ຂາຍແລ້ວ ເອົາ ກໍຍັງບໍ່ພໍອີກ ບໍ່ຍອມຂາຍ ໝູ່ຖາມຊື້ກໍຍັງບໍ່ຂາຍພີ່ນ້ອງ ຂອງບໍ່ຢາກຂາຍເນາະ. ເປັນຂອງເຮົາ ເຮົາບໍ່ຢາກຂາຍກໍມັນເລື່ອງຂອງເຮົາ. ໂອ້ ຄືຊິພໍແລ້ວຊັ້ນ ມັດໄວ້ກ່ອນ ພໍແລ້ວ ເກັບມັນດົນພີ່ນ້ອງ ໄດ້ແຕ່ໜ້ອຍດຽວ. ເອີຍ ພໍໄດ້ຊັ້ນນີ້ ຊິອອກໄປຫາຣີວິວເບິ່ງທາງອື່ນກ່ອນ. ນີ້ກໍເປັນໝາກອີ່ສັງ ຜັກອີ່ຕູ່ ຜັກນາງຕູ່ ນີ້ກໍເປັນເຂົ້າເນາະ. ບໍ່ໄດ້ສີດຢາຂ້າຫຍ້າ ບໍ່ໄດ້ສີດຂ້າແມງດອກ ສີດແຕ່ຂ້າເພ້ຍພີ່ນ້ອງ. ນີ້ກໍເປັນປູກແຕ່ 4-5 ປີຫຼັງ ຫາກໍໄດ້ຊ່ຳນີ້ ໂອ້ ສົມບູນແຮງ. ໂອ້ ບັນຍາກາດຄົນດຸຄົນໝັ່ນ ຫຍ້າກໍຊິຫົກແດ່ໜ້ອຍໜຶ່ງ. ເອົ້າ ຂໍຈົບພຽງເທົ່ານີ້ເນາະ.